ດແລ້ວ ຈະຂຶ້ນເມືອກິນເຂົ້າຢູ່ເຮືອນ ອົດເອົາ. ເພື່ອນນ້ອງຟ້າ ມີແຕ່ຜູ້ສູງໆ ນ້ອງຟ້າເຕ້ຍຜູ້ດຽວ. ໂອ້ຍ ນ້ອງຟ້າ ກິນນະແມ່ ຢາກະກິນກ່ອນນະແມ່. ຕໍ່ໄປແມ່ນນ້ອງນັກຮຽນປະຖົມຄັນທາຈານເດີ ບ້ານເຈົ້າ. ພໍ່ບາງ ຊອງນະ ເອົາໄປໃຫ້ເພິ່ນປະກາດ ໃຫ້ເພິ່ນມາກິນ ຢູ່ຂ້າງອັນນີ້ເດີ. ເພິ່ນອອກມາລອດ ເພາະວ່າອາຈານເພິ່ນນຳທິມອອກມາເລີຍ ເຖິງອາຈານກິດຕະນາ. ແມ່ໃຫຍ່ ມາຊ່ອຍກັນເດີ ເຮັດໂຮງທານນ້ຳ. ນີ້ ອັນໃຫ້ເພິ່ນຟ້ອນແລ້ວກໍແຈກເລີຍ ຟ້ອນແລ້ວ ແລ້ວກໍເລີ່ມແຈກເລີຍ 10 ແພັກ ນ້ຳ 10 ແພັກ. ມັນແດດນີ້ແຈກໄວຫຼາຍເທົ່າໃດແຮ່ງດີ. ສົມຊື່ວ່າເຈົ້າພາບເນາະ. ວ່າບໍ່ແມ່ນຊິງາມແຕ່ນ້ອງນ້ອຍເດ້ ງາມຮອດອາຈານເພິ່ນພຸ້ນເດ້. ອາຈານເພິ່ນກໍງາມໄດ໋ດຽວນີ້. ແນມເບິ່ງລູກເບິ່ງຫຼານຕົວເອງກ່ອນ. ເອົາລູກ ເອົາ ຈັດສັນກັນ. ໂອ້ ແລ້ວງານນີ້ໄປເອົາຜົວຝຣັ່ງໄດ້ເລີຍ. ເພິ່ນກໍໄດ້ ເອົ້າ ເຂົາມານຳຫຼັງ ມັນເຂົ້າບໍ່ໄດ້ນະ. ເນາະ ເພິ່ນທີມງານຂອງທາງເວຍ ເອົາມາຊ້າ ເຮົາເລີຍບໍ່ໄດ້ໂຮມ ມັນເຂົ້າມາບໍ່ໄດ້ທາງນັ້ນ ຄາລົດເຂົາ ລົດແລ່ນມາພີ້ ແລ່ນຢູ່ຫັ້ນ. ເຫຼືອຕົວຈິງນີ້ 1,920,000 ຄົນລະສີດຳ 8,420 ບາດ ເຫຼືອຕົວຈິງເນາະ. ສີສົ້ມມາໃສ່ຫັ້ນ. ຈົບງານນີ້ເອົາຜົວຝຣັ່ງໄດ້ເລີຍ ຕາກແດດ. ນ້ຳໂຂງ ມາຈາກນ້ຳໂຂງ. ວ່າເພິ່ນໄດ້ຕັ້ງໂຮງທານກະແລັດນະ ພ້ອມດ້ວຍ ແລະ ພ້ອມດ້ວຍໃນຄະນະເພິ່ນນີ້ມີຫຼາຍເດ້ເນາະ ເພິ່ນໄດ້ເປັນກະແລັດ ກະແລັດເນາະ ແບບເປັນໂຮງທານກະແລັດເນາະ ທີ່ມາໃນງານນີ້ ກໍມີຫຼາຍຄົນເນາະ ເປັນເມຍ ພະອາຈານ 1,020 ບາດ ແລະກະຮຽນ ພ້ອມດ້ວຍນາງນ້ອຍ ອັນນີ້ກໍເປັນຫົວຂອງເພິ່ນນີ້ ບ້ານນາບົງທາ 500 ບາດ ແລະກະ ຊິມເບິ່ງດູ ເຮົາກໍດີ. ເພິ່ນກໍໄດ້ປະກອບສ່ວນນຳກັນເນາະ 500 ບາດ ແລະກະມີທ່ານ ເສຍໃບໃຜ? ເສຍໃບເຕີຍ. ຢ່າຟ້າວອອກເດີລູກເດີ ຖ້າຮັບເອົາຂອງຂວັນກ່ອນ ຈາກແມ່ແພງ ສີບຸນເຮືອງ ຢູ່ໃນທີມບ້ານເຮົານີ້ແຫຼະເນາະ ແຈກໃຫ້ລູກໃຫ້ຫຼານຜູ້ລະໂຕ ເສື້ອສົງການ. ໄດ້ເຮັດເງິນກໍດີ. ນົບເອົາເດີລູກເດີ ນົບເອົາເດີ ເພິ່ນແຈກໃຫ້. ຢືນເປັນແຖວ ຖ້າເອົາເສື້ອສົງການກ່ອນລູກ. ຢ່າຈິກ. ແຈກເສື້ອ ເດີ ເພິ່ນອັນນ່າ ເຈ້ແປງເພິ່ນອັນນ່າແຈກເສື້ອໃຫ້ແລ້ວ ຍັງອີກເຮຍໜຶ່ງເດີພີ່ນ້ອງເດີ. ໃຫ້ລູກໃຫ້ຫຼານຢ່າຟ້າວເຄື່ອນເດີ ຍັງອີກເຮຍ ເຮຍໃຫຍ່ເພິ່ນຊິນຳມາແຈກຂອງຫວານໃຫ້. ມີກຽດສັກສີສະຫງ່າລາສີແຫຼະ ລູກຫຼານເຮົາຊຸດນີ້ເນາະ. ຍັງເຮຍໃຫຍ່ເພິ່ນຊິມາແຈກກະແລັມ ຜູ້ລະຈອກລະຈອກ. ກຽມເດີ ທ່ານເຮຍ ເຮຍວັນດີ ເຕົ້າວັນໄຊຕິ. ເພິ່ນຈະມາແຈກໃຫ້ ຢືນຕົງໄວ້ໂລດ. ຊິໄດ້. ງໍລອງຂອງແຂງໆ ຊິ ສະບາຍດີເດີພີ່ນ້ອງ. ຕອນນີ້ລຸງບອຍ ທີມງານບ້ານສີຂຽວມາຮອດແລ້ວ ມາກິນເຂົ້າແລງຢູ່ພີ້ ພີ່ນ້ອງ ມາເບິ່ງໝໍລຳເລື່ອງ. ແຕ່ວ່າມື້ນີ້ ຄືບໍ່ນີ້ເນື້ອ ຫຼືເນື້ອໝູນະ ບໍ່ແດງງາມເລີຍ ເນື້ອ ງົວນ້ອຍແມ່ນບໍ່? ພີ່ນ້ອງເອີຍ ມາກັນໜຶ່ງຄັນລົດ ຄວາມໂກກມາເບິ່ງໝໍລຳ ແຕ່ວ່າຄວາມປາຍນະມາແທງໄຮໂລ. ເອີ ເຮົາຊິພາເຈົ້າ ຍັງມີໃຫ້ແທງຫຼືບໍ່? ໄຮໂລມີ ມີພຽບ ເຮົາຊິພາເຈົ້າໄປແທງຮ້ານໜຶ່ງ ບໍ່? ພາເຈົ້າໄປແທງຮ້ານໜຶ່ງ ຄືເພິ່ນເຄີຍໄປນີ້ເດ້. ເອີຍ ຊິພາລູກພີ່ໄປເບິ່ງຮ້ານໜຶ່ງ. ມີວົງໄຮໂລ ໄຮໂລຫຼາຍວົງ ມີຫຼາຍເດ້ ປີນີ້ເດ້. ເປັນຕາມ່ວນຄຶກຄັກຢູ່ ແບບມັນຄຶກຄື້ນກວ່າແຕ່ລະປີຫຼາຍນະ ປີນີ້ນະ. ເບິ່ງຈະລົງໄປເຮົາ ເອີ ຄົນກໍຫຼາຍ ຄົນມາກິນກໍຫຼາຍ. ວ່າຊິໄປຊິມລູກຊີ້ນແມ່ປິ່ນເບິດວ່າ ບໍ່ຈັກປານນະ. ອັນລູກຊີ້ນແມ່ປິ່ນນະກໍເຕັມຊຶ້ງ ເຕັມຊຶ້ງ ບໍ່ເບິດດອກ. ຄຶກຄື້ນໄດ໋ປີນີ້ໄດ໋. ເບິດລະບໍ່ປີ້ງ ເອົາຈານມາຮັບຊິ. ນັ້ນ ເລີ່ມແລ້ວ. ຮະ? ເຮົາກໍນັ່ງຢູ່ນຳກັນ ຢ້ານມັນໄປໃສແຫຼະ. ໄປເຂົ້າຫ້ອງນ້ຳແຫຼະ. ໂອ້ ໄປເຂົ້າຫ້ອງນ້ຳ. ຫັນໄປທາງປະເທດນີ້ ຊອຍໄວ້ ຖ້າຊຸມເບົາມີ. ກຳລັງກິນເຂົ້າພີ່ນ້ອງ ກິນເຂົ້າກິນນ້ຳຊະກ່ອນ ຈະລົງໄປເບິ່ງບັນຍາກາດຢູ່ວັດ ບັນຍາກາດຢູ່ວັດ. ຕອນນັ້ນນະ ໃຫ້ພໍ່ໄປກິນນຳຜູ້ໃໝ່ທຳ. ເຈດາວ ເຈດາວ ຫອບໄປຕໍ່ແດ່ ໄປໃຫ້ປ້າດຳແດ່. ແລ່ນລິດ ໄປບອກໃຫ້ລິດໃຫ້ກິນເອງ ເປັນແນວນີ້ເດີບັດນີ້. ບໍ່ໄດ້ກິນນະ ກໍຊື້ບັດ. ອັນນີ້ຫັນໄວ້ໃຫ້ ຫັນໜ້າເລີຍດຳ ຫັນໜ້າກໍໃຫ້ແມ່ອ້ວນແມ່ ບໍ່ ຫັນໜ້າຈະບໍ່ເຈົ້າບໍ່ຈານນີ້. ເອີ ເດີ ແມ່ເອີຍ ແມ່ລາວຍັງຢາກ ຫັນໜ້າມາເດີ ຊິເວົ້າ ເວົ້າ ຫັນໄປນີ້ ເບິ່ງຜູ້ຄົນເດີ ບ້ານສີຂຽວ. ໂອ້ ອີກຮອບສອງ ອີກຮອບສອງເນາະ. ມື້ແຮມ 8 ຄ່ຳນະ ແຮມ 8 ບາດ. ເອີ ວັນທີ 8 ຫໍ່ເຂົ້າຕົ້ມ ວັນທີ 8 ຫໍ່ຂີ້ຕົ້ມ ຫໍ່ເຂົ້າຕົ້ມ. 10 ຄ່ຳຕັກບາດ ວັນທີ 9 ມື້ຕັ້ງ ເຂົ້າຕົ້ມເດີ. ເອີ ເຮົາເວົ້າວັນທີເດ້. ເອົາລືມ ໃຜໄດ້ມາເອົານະ ເອົາແຕ່ວັນທີ 9 ກໍພໍ ມາເອົາ ຈຳທາງໄດ້ຢູ່ນີ້. ບໍ່ ຂາໄປນະຊິໄປສົ່ງ ເອີ ຂາມານັ້ນ ແຕ່ຊຸມເຈົ້າມາສົ່ງ. ໂອເຄ ເອີ ວັນທີ 8 ບໍ່? ເອີ ມາເອົາເຂົ້າຕົ້ມເດ້. ເຮົາຊິໄປກ່ອນ ເຮົາຊິໄປກ່ອນເນາະ. ເອີ ຄືກ່ອນອີກແຫຼະ. ເອີ ເຮົາຊິໄດ້ໄປວັນທີ 9 ວັນທີ 8 ອາຈານບໍ່ໄດ້ໄປ. ບາງເພິ່ນຮັບປາກວັນທີ 8 ແຫຼະ. ເອົາລົງ ເຮົາເມົາເລີຍ. ໄປພ້ອມເຮົາ. ອີແມ່ຕອນກໍເປັນບ້າເນາະ. ເອົາເຮີ້ຍ ເອົາຕົ້ມມາ ຄືບໍ່ເອົາບ່ວງມາສົດ? ໄປໃສ ໄປມາ ເອດາວ ເອົາບ່ວງມາໃຫ້ຫົວໜ້າ. ນີ້ກໍບາງ ກໍບາງ ບາງ